ທຸກພາກສ່ວນສຸມໃສ່ການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ດ້ວຍບັນຍາກາດຟົດຟື້ນ. ໃນລະຫວ່າງວັນທີ 8 ເຖິງ 9 ຕຸລາ 2025 ນີ້, ທຸກພາກສ່ວນໄດ້ສຸມໃສ່ໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ໂດຍປະຕິບັດໜ້າທີ່ຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນຢ່າງຫ້າວຫັນ, ເຮັດໃຫ້ບັນຍາກາດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ດຳເນີນໄປຢ່າງເປັນຂະບວນການຟົດຟື້ນ, ຮັກສາໄດ້ຄວາມສາມັກຄີມິດຕະພາບທີ່ດີຮ່ວມກັນຢ່າງແໜ້ນແຟ້ນ. ເຖິງວ່າການຝຶກຊ້ອມໃນຄັ້ງນີ້ຍັງມີບາງເຕັກນິກ, ອຸປະກອນຍັງບໍ່ພຽງພໍ ແລະ ບໍ່ຄົບຖ້ວນຕາມຄວາມຕ້ອງການຕົວຈິງ, ແຕ່ຄະນະຮັບຜິດຊອບຊີ້ນຳ, ບັນດາໜ່ວຍງານ ແລະ ນັກຝຶກຊ້ອມໄດ້ປະສານສົມທົບແໜ້ນກັບກອງທັບເພື່ອນ, ມີຄວາມສາມັກຄີເປັນເອກະພາບ ແລະ ສຸມສະຕິປັນຍາ, ກຳລັງແຮງກາຍຂອງຕົນ, ອົດທົນຜ່ານຜ່າຄວາມຫຍຸ້ງຍາກ ແລະ ນຳໃຊ້ອຸປະກອນ, ເຕັກນິກທີ່ມີເຂົ້າໃນການຝຶກຊ້ອມຢ່າງສອດຄ່ອງກັບກໍລະນີຕ່າງໆທີ່ສ້າງຂຶ້ນ ແລະ ມີຄວາມປອດໄພ 100%, ໂດຍສະເພາະຄະນະຮັບຜິດຊອບຂອງກຳລັງຝຶກຊ້ອມແຕ່ລະເຫຼົ່າຮົບ ໄດ້ເປັນເຈົ້າການເອົາໃຈໃສ່ນຳພາຊີ້ນຳໃນການຝຶກຊ້ອມຢ່າງໃກ້ຊິດຕິດແທດແຕ່ລະບາດກ້າວຂອງການຝຶກຊ້ອມ, ດຳເນີນການຕາມທຸກຂັ້ນຕອນຢ່າງລະອຽດ, ຕາມທິດສະດີ ແລະ ຫຼັກການຢ່າງລະອຽດຄົບຖ້ວນ. ພ້ອມນັ້ນ, ນັກຝຶກຊ້ອມຍັງໄດ້ຍົກສູງຄວາມເອົາໃຈໃສ່ຕໍ່ການຝຶກຊ້ອມ, ກຳແໜ້ນໄດ້ທິດສະດີ, ຫຼັກການ ກໍຄືພາກປະຕິບັດຕົວຈິງ, ຮັບປະກັນໄດ້ຄວາມປອດໄພຕໍ່ຊີວິດ, ພາຫະນະ, ວັດຖຸ, ອຸປະກອນໃນການຝຶກຊ້ອມ, ເພື່ອເຮັດໃຫ້ການຝຶກຊ້ອມກອບກູ້ໄພພິບັດດຳເນີນໄປຕາມແຜນການ ແລະ ບັນລຸໄດ້ຜົນສຳເລັດ. ເຊິ່ງເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ປະກອບມີ ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທາງນ້ຳ ຄື ລາດຕະເວນ, ຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆ ດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ກໍດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບ ໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນປະຖົມພະຍາບານຂັ້ນຕົ້ນ ກ່ອນນຳສົ່ງໄປໂຮງໝໍພາກສະໜາມ, ຊອກຄົ້ນ, ກອບກູ້, ຊ່ວຍເຫຼືອຜູ້ປະສົບໄພທາງບົກ ຄື ໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວເຄື່ອນໄຫວເກັບກຳຂໍ້ມູນສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງ ດ້ວຍເຮືອບິນ Mi-17. ເປັນເຈົ້າການຈັດຕັ້ງປະຕິບັດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃຫ້ໄດ້ຮັບຜົນດີ. ສະຫາຍພັນເອກ ຄຳໄພ ອ້ວນວິໄລ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ຫົວໜ້າຮັບຜິດຊອບເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ໄດ້ໃຫ້ສຳພາດຕໍ່ນັກຂ່າວໜັງສືພິມກອງທັບວ່າ, ໂດຍອີງຕາມບົດບັນທຶກການພົບປະລະຫວ່າງສາມລັດຖະມົນຕີກະຊວງປ້ອງກັນປະເທດ ກຳປູເຈຍ, ລາວ, ຫວຽດນາມ ຢູ່ນະຄອນຫຼວງພະນົມເປນ, ລາຊະອານາຈັກກຳປູເຈຍ, ຄັ້ງວັນທີ 25 ພະຈິກ 2024 ມອບໃຫ້ກອງທັບປະຊາຊົນລາວ ເປັນເຈົ້າພາບໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ. ຄະນະຮັບຜິດຊອບການຝຶກຊ້ອມໄດ້ເລີ່ມກະກຽມແຕ່ເດືອນພຶດສະພາ ຫາເດືອນກໍລະກົດ 2025 ໂດຍໄດ້ກະກຽມຫົວບົດຝຶກຊ້ອມ, ສົ່ງຫົວບົດໃຫ້ກອງທັບເພື່ອນ, ດຳເນີນກອງປະຊຸມທາງໄກຮ່ວມສາມກອງທັບ, ກວດກາສະໜາມການຝຶກຊ້ອມຮ່ວມ, ເປີດກອງປະຊຸມປຶກສາຫາລືເອກະພາບເນື້ອໃນວຽກງານຮັບປະກັນຮ່ວມກັນຂອງຄະນະຮັບຜິດຊອບການຝຶກຊ້ອມສາມກອງທັບ. ໃນເດືອນສິງຫາ 2025 ກອງທັບປະຊາຊົນລາວສຳເລັດການຝຶກຊ້ອມຝ່າຍດຽວ ເພື່ອກະກຽມໃຫ້ແກ່ການຝຶກຊ້ອມຮ່ວມສາມກອງທັບ. ວັນທີ 29 ກັນຍາ 2025 ກອງທັບປະຊາຊົນລາວໄດ້ຮັບໜັງສືແຈ້ງການກ່ຽວກັບການມາເຂົ້າຮ່ວມຂອງກອງກຳລັງຝ່າຍຫວຽດນາມ ແລະ ກຳປູເຈຍ. ດັ່ງນັ້ນ, ມາຮອດວັນທີ 1 ຫາ 2 ຕຸລາ 2025 ຄະນະຮັບຜິດຊອບກອບກູ້ໄພພິບັດຮ່ວມສາມກອງທັບ ໄດ້ນຳທຸກກຳລັງທຸກພາກສ່ວນເຂົ້າຍຶດ ແລະ ກໍ່ສ້າງສະໜາມ, ພ້ອມທັງເປີດການຝຶກຊ້ອມຮ່ວມສາມກອງທັບໃນວັນທີ 6 ຕຸລາ 2025. ພາຍຫຼັງເປີດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບຢ່າງເປັນທາງການ, ກຳລັງຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ໄດ້ພ້ອມກັນສຸມໃສ່ຝຶກຊ້ອມຕາມແຜນການຢ່າງຕັ້ງໜ້າ ແລະ ຄະນະຊີ້ນຳ ໄດ້ເອົາໃຈໃສ່ຢ່າງໃກ້ຊິດ, ຕິດຕາມ ແລະ ເຂົ້າຮ່ວມປຶກສາຫາລືແລກປ່ຽນບົດຮຽນ, ປະສານງານກັບຄະນະຊີ້ນຳຂອງກອງທັບເພື່ອນ ກ່ຽວກັບແຜນການເຄື່ອນໄຫວຫັດແອບໃນແຕ່ລະວັນ ເພື່ອນຳມາເຜີຍແຜ່, ມອບໝາຍໃຫ້ກຳລັງຂອງຕົນ ພ້ອມກັນເຄື່ອນໄຫວຫັດແອບຕາມແຜນການຝຶກຊ້ອມຢ່າງເຂັ້ມງວດ. ເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ປະກອບມີ ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທາງນ້ຳ ຄືລາດຕະເວນຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ກໍດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນປະຖົມພະຍາບານຂັ້ນຕົ້ນ ກ່ອນນຳສົ່ງໄປໂຮງໝໍພາກສະໜາມ. ຊອກຄົ້ນ, ກອບກູ້, ຊ່ວຍເຫຼືອຜູ້ປະສົບໄພທາງບົກ ຄື ໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວເຄື່ອນໄຫວເກັບກຳຂໍ້ມູນສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງດ້ວຍເຮືອບິນ MI-17. ກຳລັງຝ່າຍລາວເຂົ້າຮ່ວມທັງໝົດ 520 ສະຫາຍ, ໃນນັ້ນກຳລັງຝຶກຊ້ອມ 178 ສະຫາຍ, ກຳລັງຝ່າຍຫວຽດນາມມີ 145 ສະຫາຍ, ກຳລັງຝ່າຍກຳປູເຈຍມີ 65 ສະຫາຍ, ລວມຈຳນວນພົນເຂົ້າຮ່ວມຝຶກຊ້ອມທັງໝົດ 720 ສະຫາຍ. ພາຫະນະຝຶກຊ້ອມຝ່າຍກອງທັບກຳປູເຈຍມີເຮືອລົງຢາງສອງລຳ, ເຮືອທ້ອງແບນກອບກູ້ສອງລຳ, ຝ່າຍລາວມີເຮືອລາດຕະເວນສາມລຳ, ເຮືອທ້ອງແບນກອບກູ້ສີ່ລຳ, ເຮືອກາໂນ່ສອງລຳ, ເຮືອກອບກູ້ເສນາຮັກສາມລຳ, ລົດກູ້ໄພໜຶ່ງຄັນ, ລົດອຳບູລັງຫົກຄັນ, ລົດ PTS ສອງຄັນ, ສຳຮອງໜຶ່ງຄັນ, ລົດດຳໜຶ່ງຄັນ, ລົດຈົກໜຶ່ງຄັນ, ລົດສົ່ງກຳລັງເຂົ້າສະໜາມສາມຄັນ, ຍົນ MI-17 ລາວໜຶ່ງລຳ, ໂດຣນສີ່ລຳ, ຝ່າຍຫວຽດນາມມີເຮືອລາດຕະເວນໜຶ່ງລຳ, ເຮືອທ້ອງແບນສອງລຳ, ຍົນຂຶ້ນຊື່ຫວຽດນາມໜຶ່ງລຳ, ລົດອຳບູລັງໜຶ່ງຄັນ. ນອກນັ້ນຍັງມີອຸປະກອນການຝຶກຊ້ອມທາງນ້ຳ, ທາງບົກ ຂອງສາມກອງທັບຄົບຊຸດ. ການຈັດວາງລະບົບສະໜາມຝຶກຊ້ອມມີເດີ່ນຈັດຕັ້ງພິທີເປີດປິດໜຶ່ງຈຸດ, ສູນບັນຊາຮ່ວມໜຶ່ງຈຸດ, ສູນບັນຊາຫຼຽວຮົບ, ແສງແສງ, ເສນາຮັກ ແລະ ທະຫານອາກາດໜຶ່ງຈຸດ, ສູນບັນຊາໂດຣນໜຶ່ງຈຸດ, ຈຳລອງໝູ່ບ້ານຖືກນ້ຳຖ້ວມສາມຈຸດ, ຈຳນວນ 20 ຫຼັງ, ສະໜາມຈຳລອງພູດິນເຈື່ອນທັບຖົມຂະໜາດ 20 ຄູນ 40 ແມັດ ຈຳນວນໜຶ່ງຈຸດ, ບ່ອນຕ້ອນຮັບຜູ້ປະສົບໄພທາງນ້ຳໜຶ່ງຈຸດ, ບ່ອນຕ້ອນຮັບຜູ້ປະສົບໄພທາງບົກໜຶ່ງຈຸດ, ໂຮງໝໍພາກສະໜາມ 1 ຂັ້ນ 1 ຈຳນວນໜຶ່ງຈຸດ, ໂຮງໝໍພາກສະໜາມຂັ້ນ 2 ຈຳນວນໜຶ່ງຈຸດ, ເດີ່ນບິນຍົນຊົ່ວຄາວ MI-17 ຈຳນວນໜຶ່ງຈຸດ, ເດີ່ນວາງສະແດງອຸປະກອນຊອກຄົ້ນ ແລະ ກອບກູ້ໜຶ່ງຈຸດ, ເດີ່ນຈອດລົດຂັ້ນເທິງ ແລະ ຄະນະຊີ້ນຳໜຶ່ງຈຸດ. ການຈັດຕັ້ງປະຕິບັດ ກົມອົບຮົມກົມໃຫຍ່ເສນາທິການກອງທັບ ສົມທົບກັບຜູ້ບັນຊາພາກສະໜາມກອງທັບເພື່ອນ ຈັດຕັ້ງຊີ້ນຳການຝຶກຊ້ອມໄປຕາມບາດກ້າວຂັ້ນຕອນທີ່ຂັ້ນເທິງໄດ້ຮັບອະນຸມັດ, ໂດຍພາຍໃຕ້ການຊີ້ນຳໂດຍກົງຂອງກົມໃຫຍ່ເສນາທິການກອງທັບປະຊາຊົນລາວ, ບັນດາກົມກອງຫຼຽວຮົບທີ່ເຂົ້າຮ່ວມການຝຶກຊ້ອມ ໃນເວລາເຄື່ອນໄຫວເຮັດໜ້າທີ່ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພ ຕ້ອງປະສານສົມທົບແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອຊອກໃຫ້ໄດ້ບົດຮຽນທີ່ດີມີຄຸນນະພາບ ໄປໝູນໃຊ້ໃນເວລາເຮັດໜ້າທີ່ຕົວຈິງ. ທຸກພາກສ່ວນເປັນເຈົ້າການເຮັດວຽກງານກະກຽມຮອບດ້ານ, ຄົບຖ້ວນຕາມຂອບເຂດວຽກງານທີ່ໄດ້ຮັບການມອບໝາຍ ເພື່ອຮັບປະກັນເຮັດໃຫ້ການຈັດຕັ້ງຝຶກຊ້ອມຮ່ວມຄັ້ງນີ້ໄດ້ຮັບຜົນດີ. ພາຍຫຼັງສຳເລັດຈັດຕັ້ງສະຫຼຸບຖອດຖອນບົດຮຽນ, ຊອກໃຫ້ເຫັນດ້ານດີດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້ ແລ້ວລາຍງານຂັ້ນເທິງ. ນອກຈາກຝຶກຊ້ອມກອບກູ້ໄພພິບັດຮ່ວມກັນແລ້ວ, ຍັງມີຫຼາຍກິດຈະກຳທີ່ຈະໄດ້ເຮັດຮ່ວມກັນຕື່ມອີກ, ເປັນຕົ້ນແມ່ນການແຂ່ງຂັນກິລາດຶງເຊືອກ ແລະ ກິລາບານສົ່ງ, ການສະແດງສິລະປະວັດທະນະທຳ, ນັກຝຶກຊ້ອມໄດ້ແລກປ່ຽນບົດຮຽນ, ປະສົບການ, ຄວາມຊຳນານດ້ານວິຊາສະເພາະ, ແລກປ່ຽນດ້ານວັດທະນະທຳກິລາ ແລະ ຮີດຄອງປະເພນີຮ່ວມກັນ, ອັນເປັນການເສີມສ້າງຄວາມສາມັກຄີ, ສາຍພົວພັນມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈກັນ. ການຝຶກຊ້ອມກອບກູ້ການພິບັດຮ່ວມສາມກອງທັບໃນຄັ້ງນີ້ ຈະດຳເນີນຮອດວັນທີ 15 ຕຸລາ 2025 ຈຶ່ງຈະສຳເລັດ. ໂດຍ ສຸເວດ ສີດາຄຳ.